ເອີຍ ກິນແລ້ວບໍ່? ວ່າເຮັດແບບນີ້ກໍໄດ້ສອງໜ່ວຍຄືກັນນາຍເອີຍ. ອີກໜ່ວຍໜຶ່ງແຫຼະ. ຝາກເງິນໃຫ້ບ່າວຕ້ານຳແດ່ພີ່ນ້ອງເອີຍເນາະ. ເຢ້ ເຢ້. ຂອບໃຈແມ່ເພິ່ນຫຼາຍໆເນາະ. ໂດຍ ໃຫ້ທາງບ່າວຕ້າເຕີມນ້ຳມັນ 1,000 ບາດ ພີ່ນ້ອງເອີຍເນາະ. ໂດຍ ອໍ ອັນເທົ່າໃດສະເດັດໄມ້ໄຜ່ນີ້? 500,000. ອັນໜຶ່ງ 500,000. ໝົດໂຕນັ້ນເທົ່າໃດເກາະ? ໜ່ວຍເທົ່າໃດເກາະ? 350,000. ໂອ້ ເຫຼືອແຕ່ໂຕ 500,000 ນາຍບາດນີ້. ໂອ້ ໂທ້ ເອົາເບີໄວ້ ໄດ້ກໍ 500,000 ກະ ໂອ້ ຂໍຕິດໜີ້ໄວ້ແດ່. ຈ້າ ເງິນນີ້ບໍ່ພໍເດ້. ບໍ່ ເພິ່ນນັ່ງກໍພໍໄດ້ ເນາະ. 480,000. ແຕ່ວ່າຕິດໜີ້ເພິ່ນກໍຢາກເອົາໂຕເຈົ້າໄວ້. ຄັນເອົາໄວ້ກະລ້ຽງເຮົາກະໄຄຢູ່ ຊິນອນຢູ່ນີ້ແຫຼະເຮົາກະ. ຢ້ານເພິ່ນເອົາໄປດຳໄຮ່ດຳນາພຸ້ນນະ. ຢ້ານແນວນັ້ນນະ. ຂ້ອຍບັດເລື່ອງມັດບໍ່ຖະໜັດປານໃດ. ໄປໆ ຈັ່ງວ່າກັນພີ່ນ້ອງເອີຍເນາະ. ແກ້ແມ່ນບໍ່? ໂດຍ 900,000 50,000 ຢູ່ນາຍ. ໝົດລະ ເຫຼືອແຕ່ໃບດຽວ ເຂົາຫຼໍ່ເຮົາກະຖອນມາ ໝົດແລ້ວ. ເດີ ຕົວນີ້ເດີ. ໃຫ້ດຽວນີ້ລະບໍ່? ໃຫ້ດຽວນີ້ແຫຼະ. ເຮັດຈັ່ງໃດຊະ? 1,000 ບາດ ແຕ່ວ່າ 1,000 ບາດນະ ເພິ່ນໄລ່ມີແຕ່ 680,000 ເຮົາໃຫ້ 700,000 ເລີຍ. ໂດຍ ບໍ່ເປັນຫຍັງ. ຂອບໃຈ ຂອບໃຈ. ໂດຍ ແຮງໃຫ້ຫຼາຍປານນີ້ເນາະ. ເປີດມາເຫັນໜ້າແຕກອີກແລ້ວພີ່ນ້ອງເອີຍ. ໂອ້ຍ ຍາມຝົນຊ້ຳເນາະ ອ້າຍຕາເນາະ. ຈັກໜ້ອຍເພິ່ນຊຶມເຂົ້າມາ ຊຶມເຂົ້າມານີ້ກະ ຂີ້ຝຸ່ນຂີ້ຫຍັງຈັບນີ້ກະລາຍໄປທົ່ວທີບແລ້ວບາດນີ້. ລາຍແລ້ວ ພໍແລ້ວບັດຊິລົງໄປທາງສະຫວັນ ຢູ່ຮ້ານກະຈົກໄກເດ້ບໍ່? ຖາມ ດຽວເຮົາຊິພາໄປເນາະ ກະຈົກມືສອງເນາະ. ຖາມ ດຽວເຮົາຊິພາໄປ. ມືສອງກໍຖາມເບິດ. ໂດຍ ຖ້າຖາມບ່າວແສນແລ້ວ 10,000. 10,000. ຢູ່ຕິວອະໄລ. ເຫັນບໍ່? 10,000 ເດີ. 10,000 ດຽວເຮົາຊິພາໄປອັນບ່ອນນີ້ບາດນີ້ ປຽບທຽບລາຄາໃສ່ກັນຫັ້ນນະ. ເພິ່ນວ່າ ເພິ່ນປ່ຽນຢູ່ຮ້ານຕິວອະໄລ. ໂດຍ ວ່າບ່າວແສນກໍເຄີຍເດ້. ອໍ ເລົ່າສຸດເລີຍເດ້. ໂດຍ ເຂົາວ່າ 10,000 ຕົກໃຈຂ້າວໂລດ 10,000. ໂອ້ ຂົນລຸກໄປຕິ. ໂອ້ຍ ກໍເນາະ ແນວເທິງສະຫວັນຍັງຊິແຮງອ້າຍວ່າ. ໂດຍ ເພາະວ່າກໍຄືນ້ອງນິວເວົ້ານະ ມືບ່ອນຮ້ານມືສອງແມ່ນບໍ່? ແມ່ນ. ມືສອງນະ ມັນບໍ່ໄດ້ ສ່ຳ 5,000 4,000 ນີ້ກໍຊິພໍເອົາເນາະ. ບໍ່ໄດ້ແພງ ເງິນເຮົານີ້ແຫຼະເຮັດໄດ້. ໂດຍ ເງິນຊີວິດເຮົາເນາະ. ໄປພີ່ນ້ອງເອີຍ ຢ້ານພີ່ນ້ອງງົງເນາະວ່າ ເປັນຫຍັງຄືມາເປີດຄລິບຢູ່ລົດເນາະພີ່ນ້ອງເນາະ. ກະບໍ່ເພິ່ງງົງເດີພີ່ນ້ອງເອີຍເນາະ ແຕ່ວ່າໄປວ່າມາແລ້ວໄມເຮົາເດວະ. ມາຢູ່ນີ້ນະ. ໂອ້ ບໍ່ໄດ້ລົງແຕ່ຄືນນີ້ພຸ້ນຫວາ? ບໍ່. ແມ່ນແລ້ວຫວາ? ປະເລີຍ. ໂຕນັ້ນສ້າງໃໝ່ເຈົ້າໃຊ້ໂຕນັ້ນ. ສຽງຝົນ ເນາະ ພິລຶກອີ່ຫຼີພີ່ນ້ອງເອີຍ. ບັດຍາມຝົນຕົກກະໄດ້ເນາະ ຕົກໂພດຕົກໂພເນາະ. ແມ່ນນົກພຸ້ນແລ້ວອາຍຸ. ໄປບໍ່ໄດ້ ບໍ່ເຫັນທາງເນາະ. ໝໍ້ຂາວນີ້ຄັບ ເບິ່ງຕາໝໍ້ຂາວ ໝໍ້ຂາວ ເປີດວ່າ ໃຫ້ເຮົາເຫັນດີກວ່າຕິ. ເພາະມັນກະປອດໄພທັງເຈົ້າຂອງທັງໝູ່ແຫຼະ. ແມ່ນ. ເອົາຝົນຕົກ ຄືວ່າພໍ່ສາວເບວກະວ່າຊິນຳໂຕສົ່ງໄທ ສົ່ງນະຄອນຫຼວງມື້ນີ້ວ່າຊັ້ນນະ. ວ່າຊິແວະຢູ່ໃດ ວ່າຢາກແວະຢູ່ ແຕ່ວ່າເບິ່ງກ່ອນ ຄາວກັບມາແຕ່ສະຫວັນກ່ອນເນາະ. ແມ່ນໆ ລຸກເວລາແຫຼະພີ່ນ້ອງ. ມັນຄືວ່າໄວເຖິງກະດໍເນາະ. ດີ ແປັບດຽວ. ມື້ນີ້ເນາະພີ່ນ້ອງເນາະ ຢ້ານພີ່ນ້ອງສົງໄສ ພາກັນຊິໄປໃສພີ່ນ້ອງເອີຍ ມາເປີດຄລິບຢູ່ລົດຢູ່ລາງເນາະ. ກະມີທັງແມ່ຮັກບ່າວນິວເນາະພີ່ນ້ອງເນາະ ແລ້ວກະເພິ່ນໄດ້ສົ່ງປັດຈິດປັດໄຈເນາະພີ່ນ້ອງເນາະ ມາໃຫ້ທາງບ່າວນິວ ໃຫ້ໄປຊື້ຕຽງພີ່ນ້ອງເອີຍເນາະ ຊື້ຕຽງ ຫຼືວ່າຊື້ແຄໄປໃຫ້ຊ່າງນອນພີ່ນ້ອງເອີຍເນາະ. ເປັນທາງແມ່ພອນພັນນັ້ນແຫຼະພີ່ນ້ອງເອີຍເນາະ ແມ່ຮັກແມ່ແພງບ່າວນິວຫັ້ນແຫຼະພີ່ນ້ອງເອີຍ. ເພິ່ນກະໃຫ້ໄປຊື້ຕຽງສອງໜ່ວຍພີ່ນ້ອງ ຊື້ມຸ້ງນຳແດ່ສອງໜ່ວຍພີ່ນ້ອງເອີຍເນາະ. ແລ້ວກະໄດ້ ບ່າວນິວກະບໍ່ມີລົດພີ່ນ້ອງເອີຍ ຊ່ວງນີ້ກະໄດ້ອາໄສທາງບ່າວຕ້າມາເນາະພີ່ນ້ອງເນາະ. ທາງແມ່ເພິ່ນກະໄດ້ອັນນັ້ນພີ່ນ້ອງເອີຍເນາະ ໄດ້ຝາກເງິນໃຫ້ບ່າວຕ້ານຳແດ່ພີ່ນ້ອງເອີຍເນາະ. ເຢ້ ເຢ້ ຂອບໃຈແມ່ເພິ່ນຫຼາຍໆເນາະ. ໂດຍ ໃຫ້ທາງບ່າວຕ້າເຕີມນ້ຳມັນ 1,000 ບາດພີ່ນ້ອງເອີຍເນາະ. ໂດຍ ບັກໝີ່ໄປແລ້ວບໍ່ນີ້ ນ້ອຍມື້ອື່ນ ນ້ອຍວ່າ ມາເອົາເຮົາແດ່ວ່າຕິ. ກະແມ່ເພິ່ນໃຫ້ຄ່ານ້ຳມັນ 1,000 ບາດ ບ່າວຕ້າເອີຍເນາະ. ກະ ໂດຍ ຕອນແລກວ່າແມ່ເພິ່ນວ່າໄປນ້ຳມັນເທົ່າໃດວະ ມື້ນີ້ວ່າປະມານ 500 ວ່າຊັ້ນນະ. ເພິ່ນວ່າ ເຕີມໃຫ້ບ່າວຕ້າ 1,000 ເລີຍ ເຫຼືອນັ້ນກະຊື້ຢູ່ຊື້ກິນ. ໂຮມເງິນຈາກຄ່າແວ່ນເນາະ. ຫາໄດ້ 2,000 ຫາແຕ່ໂຮມໄດ້ 2,000 ບໍ່ ຄ່າແວ່ນ ໄດ້ 2,000. ສູ້ໆ ຄັນວ່າມີເງິນກໍຢາກສົມທົບນຳຢູ່ ຈັກ 400-500. ເພາະວ່າໃຊ້ນຳກັນເດ້. ເພາະວ່າມາອາໄສລົດອ້າຍເພິ່ນພີ່ນ້ອງ. ແຕ່ໄຄນີ້ ແຕ່ວ່າມັນທາງໃນມັນຍັງ ມີຟີມເນາະ. ແມ່ນແຫຼະ ມັນຍັງບໍ່ນູນເນາະ. ແຕ່ວ່າຢູ່ນອກນັ້ນນູນແລ້ວ ຊາແລ້ວ. ໄປລົງມາເດີນເຕີມມານີ້ມັນ ເອີຍ ໄປແປງໃໝ່ເດ້ນີ້. ກະມີຊຸມນ້ອງພາກັນມາ ກະເຂົ້າໄປຂ້າງໃນມັນກະເປັນແບບຄືນໆຢູ່ບໍ່ເນາະ. ຄັກຢູ່. ຕັ້ງແຕ່ເພິ່ນເຮັດ ອ້າຍບໍ່ໄດ້ເຄີຍເຂົ້າມາຈັກເທື່ອ. ແມ່ນ ພາມິນນີ້ມາຫຼິ້ນເດີ. ອ້າຍບໍ່ໄດ້ຮູ້ວ່າຂ້າງໃນນີ້ມັນເປັນແບບໃດ. ໂອ້ຍ ມິນນີ້ມານີ້ຕິດໃຈ ບອກໂລດ. ຈືນເລີຍ. ຈືນ ຮ້າຍກວ່າຝົນຕົກອັນໃໝ່ໃສ່ເປັດ. ອັນແບບລະຫວ່າງສວນນ້ຳກັບສວນມັນຫຍັງເກາະ ຢູ່ສະຫວັນນະ. ສວນຫຍັງວະ? ອັນນັ້ນກໍຄືວ່າສວນນ້ຳຄືກັນບໍ່ ຢູ່ສະຫວັນນະ ທີ່ເພິ່ນເປີດໃໝ່ນະ? ນີ້ແຫຼະ ນີ້ມີແຕ່ສວນນີ້ແຫຼະ. ບໍ່ ມີອີກຢູ່ສະຫວັນສວນ. ອັນນີ້ກໍບໍ່ຫຼິ້ນພີ່ນ້ອງເອີຍ. ເອົາ ອ້າຍຕຽງພາລູກໄປຢູ່. ຢາກມາຢູ່ ມັນມີລົດ ATV ລຸຍຂີ້ຕົມນຳ ຢາກຂີ່ຢູ່. ອັນນີ້ນະ. ໂອ້ ອັນນີ້ ບໍ່ມີຕິສະຫວັນນະ. ສວນນ້ຳກໍເປັນສວນນ້ຳຂອງອັນແບບວ່າເຂົາມາຝຶກດຳນ້ຳບໍ່ ຝຶກນັ້ນນີ້ຫັ້ນນະ. ອໍ ອັນເຈົ້າເບິ່ງຢູ່ບໍ່ຄລິບເຂົາເຮັດຫຍັງ ເຂົາບໍ່ແຊນພາລູກໄປຫຼິ້ນຢູ່. ອໍ ໂອ້ ຢູ່ກາຊິໂນບໍ່? ໂອ້ ຢູ່ໃນແຮ່ງຄັກແລ້ວ. ຢູ່ຫັ້ນແຫຼະ ອ້າຍວ່າ. ແຕ່ວ່າ ສະໄລດົງສະໄລເດີແບບ ແມ່ນໆ ພາລູກໄປຫຼິ້ນແຫຼະ. ຄືວ່າແຫຼະເນາະ ເງິນຄຳກຳແກ້ວ. ລູກອ້າຍບັດພາໄປນັ້ນ ຫຼີກະຢ້ານອີກເດ້. ບໍ່ກ້າຫຼິ້ນບໍ່? ໂອ້ຍ ຢ້ານຄົນຄືທາງຊ່າງເປັນ ເຫັນຄົນແປກໜ້າ ຢ້ານແດ່ແລ້ວແຫຼະ. ຢາກໄປໄຮ່ໄປນາກະໄປຢູ່ ກະເຫັນເຂົາປູເຂົາຫຍ້າກັນແຫຼະ ບໍ່ຢາກໃຫ້ໃກ້ອີກແລ້ວ. ໂດຍ. ໂອ້ຍ ໂອ້ຍ ພາກັນເວົ້າຫຍອກກັບນ້ອງນິວ ເປີດທຸລະກິດຂາຍຕຽງນະ. ເຮັດຕຽງນີ້ຂາຍຫັ້ນນະເນາະ. ຄືເຮົາເວົ້າກັນຫັ້ນເນາະ. ຫາຊື້ໄກກະດອກກະເດຍ. ແທ້ຈິງນັ້ນ ແຖວເຊໂນ ແຖວດົງເຫັນກໍພໍມີຢູ່ພີ່ນ້ອງເນາະ. ມັນຫາກບໍ່ມີ ບໍ່ມີ ບໍ່ມີ ມັນບໍ່ມີແບບຕັ້ງຂາຍເລີຍນະພີ່ນ້ອງເອີຍເນາະ. ມັນແບບ ຊາຊື້ແຕ່ເກົ່າກໍມີລົງມາຊື້ພີ້. ແມ່ນ ຊາມອບໃຫ້ຜູ້ໃດແຕ່ເກົ່າກໍ ຄັນວ່າເຊໂປນກໍແລ່ນມາຊື້ສະຫວັນຕິ. ຄືແຕ່ເຮົາເມືອເຊໂປນຮອບນັ້ນນະ ຍັງແກ່ມາແຕ່ພີ້ບໍ່? ແກ່ເມືອແຕ່ສະຫວັນພີ້. ແຕ່ມີຢູ່ໃດບໍ່ລະ ເຮັດໜ້ານິວກໍຢູ່ເຊໂນຍັງບໍ່ ແລ້ວໄປເປີດສາຂາໄປເນາະ. ຈັກວ່າໄດ້ຂາຍໄປຈັກໃຫ້ ໂຍ ເຮັດໄດ້ ເຮັດນະໄປເນາະ ເວລາເຮົາວ່າງເນາະອ້າຍເນາະ. ຕອນເຊົ້າເຮົາກໍເຮັດຕຽງ ຕອນແລງເຮົາກໍໄປວຽກເນາະ. ໜ່ວຍສອງໜ່ວຍ ເຄື່ອງມືກໍມີຢູ່. ນີ້ແຫຼະ ປານນັ້ນນີ້ແຫຼະ. ຊິໄປຕັ້ງຈຸ້ມຢູ່ໃສລະ ຄອກໄກ່ພໍ່ເຮົາບໍ່? ຢູ່ບ່ອນໃດລະ ພວກເຈົ້າແຄມທາງຢູ່ບໍ່? ບໍ່ແລ້ວ ອັນຊຸມເຮັດນະໄດ໋. ເອີ ບ່ອນວາງຂາຍນະ. ບ່ອນວາງຂາຍກໍໄປເຊົ່າໜ້າຮ້ານເພິ່ນຂາຍໂລດແລ້ວ. ເອີ ຕ້ອງແຄມທາງເດ້. ບໍ່ຊັ້ນບ່ອນດິນເປົ່າວ່າງເຮົາກໍໄປຕັ້ງໃສ່ໂລດໄດ້ບໍ່ຕາຍ. ໄປຕັ້ງແລ້ວຕິດປ້າຍເບີໂທໃສ່ແລ້ວ. ເອີ ເຮົາຂາຍແບບອອນລາຍໂລດນະ. ມາຊື້ກໍສະແກນໄປໂລດ. ເອົາໂລດຕິ. ເອີ ເອົາໂລດ. ໂຈນໄປໂລດ. ກໍແນວວ່າໂຈນລັກກະໂຈນໄປໂລດນະ. ບໍ່ ເຮົາກໍຈອບຢູ່. ຂາຍແບບອອນລາຍ ເດ້. ຈຳຊື້ໄມ້ນິ້ວເຮັດນັ້ນ ອ້າຍວ່າມັນກຳໄລມັນກໍຊິບໍ່ຫຼາຍ ເພາະວ່າມັດໜຶ່ງມັນບໍ່ແມ່ນມັດລະແສນລະບໍ່? ແມ່ນແຫຼະ. ມັດລະ 80. ມັດໜຶ່ງບໍ່ໄດ້ພໍໄດ໋. ຕ້ອງສາມມັດເນາະ. ໂອ້ຍ ລະດັບສາມມັດ. ອັນນີ້ເຫຼັກກະປູເຈົ້າອີກ. ບັດໜ່ວຍໜຶ່ງກໍມີແຕ່ປະມານໜ່ວຍ 500 ນະ. ເຈົ້າຜ່າໄມ້ເປັນບໍ່? ເປັນ. ເອີ ບໍ່ໄດ້ດອກ ໄມ້ເປັນ. ເອົາຈັກບໍ່ຜ່າເອົາ? ບໍ່ ດາບ ດາບຊອຍໄມ້. ດາບຊອຍໄມ້. ແຕ່ວ່າມີອັນ ວ່າຫຍັງ ອັນໂຕະຊອຍໄມ້ ຄືເຈົ້າເວົ້ານັ້ນ ຕົວນັ້ນຄັກ. ເອີ ເພາະວ່າ ກະແນມບໍ່ໃຫຍ່ຫຼາຍ ໄມ້ສ່ຳ 48 ນີ້ຊອຍໄດ້ຢູ່. ເອີ ນີ້ນະ ນີ້ສ່ຳໜ້າ 15 ໜ້າ 10. ເອີ ຖືວ່ານ້ອຍໆນີ້ນະ ພໍໄດ້ເຮັດໄມ້ແປ້ນປູມັນນະ. ໂອ້ຍ ມາຊອຍບາງໆກໍໄດ້ ໂຕເຮົານະ. ເອີ ເພາະຊິວ່າໄມ້ນິ້ວນະ ມັນບໍ່ຄຸ້ມບ່ອນທີ່ວ່າເຮົາຊິມາເຮັດໄມ້ແປ້ນປູມັນ ມັນຕ້ອງໄດ້ໃຊ້ຫຼາຍນະ ມັນເປືອງນຳຕົວນັ້ນ. ແມ່ນ. ເປືອງນຳຕົວນັ້ນນະ. ເອີ ວ່າແລ້ວກໍຢາກເຮັດທຸລະກິດໃໝ່ກັບບ່າວຕ້າອີກແລ້ວໄດ໋ພີ່ນ້ອງ. ເອົາ ອ້າຍວ່າມັນບໍ່ມີຄົນເຮັດ ມັນຕ້ອງມີຂາຍແລ້ວ ມັນຕ້ອງມີຄົນຊື້ນະ. ມັນຕ້ອງມີເນາະ ຈັ່ງໃດກໍຕ້ອງມີ. ແຕ່ກະ ຖ້າວ່າໄປສັ່ງຄືທາງແບບນຳບ້ານນຳຫຍັງເພິ່ນເຮັດ ເພິ່ນເອົາໄມ້ທີ່ວ່າໄມ້ແດງ ໄມ້ທີ່ວ່າມັນແກ່ນຢູ່ໄດ໋ຫັ້ນນະ. ຄືຕຽງນີ້ເຮົາທົ່ວໄປມັນເປັນໄມ້ເນື້ອອ່ອນໆນີ້ນະພີ່ນ້ອງເນາະ. ໄມ້ຫຍັງກໍເຮັດໄດ້ນະຕຽງ. ຄືແບບວ່າ ຖາມວ່າໝັ້ນບໍ່ ມັນກໍບໍ່ໝັ້ນດອກ ມັນກໍສົມລາຄາຊີ້ນະ. ກະແນມຕາກຟ້າຕາກຝົນກໍໄດ້ຢູ່ 5-6 ເດືອນ. ແມ່ນ. ກະແນມວ່າຢູ່ໃນເຮືອນນີ້ກະຊິໄດ້ເປັນປີຢູ່. ເພາະວ່າມັນເປັນໄມ້ທີ່ວ່າໄມ້ດິບ. ແມ່ນ. ເຈົ້າມາຕາກຝົນຕາກຫຍັງ ມັນກໍພອຍກໍຜຸພັງຕາມການເວລາ. ມັນເວົ້າຄິດໄປຄິດມາແລ້ວກໍເປັນຕາຢາກເຮັດຢູ່ໄດ໋. ເອົ້າ ຄືແບບເຮົາຍິງອັນນັ້ນ ມັນກໍເອົາແມັກຍິງຕຳໆໆໆເອົາໂລດໄດ໋. ແມ່ນ. ແຮງໄວອ້າຍເອີຍ. ແມັກກໍໄດ້ ແລ້ວກໍເຫຼັກກະປູແວ້ ເຫຼັກກະປູ ເອີ ກໍໄດ້ ແຕ່ວ່າມັນ ລາວຢູ່ຫັ້ນລາວກໍສັ່ງເຂົາເຈົ້າມາສົ່ງເຮືອນໄດ໋. ເອີ ເຮົາກໍເຮັດສົ່ງລາວຕໍ່ອີກບາດ. ສັ່ງເຂົາເຈົ້າມາສົ່ງ. ນີ້ຖ້າວ່າຫາໄມ້ອີລາງໄດ້ນັ້ນຄັກພີ່ນ້ອງເນາະ. ບໍ່ ໄມ້ອີລາງ ເພາະວ່າໄມ້ອີລາງນັ້ນເປັນໄມ້ທີ່ວ່າເບົາ ແລ້ວກະຄ່ອນຂ້າງທີ່ວ່າຊອຍງ່າຍ ຫຍັງງ່າຍ ໂດຍ ມັນອ່ອນພີ່ນ້ອງເນາະ. ໂດຍ. ອ່ອນເດ້. ໂອ້ ລາວໄປຫຼືບໍ່? ໄປໆ ພີ່ນ້ອງເອີຍ ໄປພໍ້ກັນຢູ່ພຸ້ນແຫຼະເນາະ. ຍືດຍາວເດ້ ກະແນມໄດ້ລົມກັນແລ້ວກະ ໂອ້ ເອີ ເວົ້າເລື່ອງທຸລະກິດພີ່ນ້ອງເອີຍ ຢູທູບມັນໄປບໍ່ຢາກລອດແລ້ວ. ເອີ ຫາຫຼາຍໆຢ່າງມາໃສ່ກັນເນາະພີ່ນ້ອງເນາະ. ແຕ່ວ່າມີໄມ້ຮາວໄມ້ຫຍັງກໍຄືແບບນີ້ຄັກ ນີ້ໆ ໄມ້ນີ້ເນາະ ທີ່ວ່າ ນີ້ບໍ່? ເອີ ໄມ້ຄືນຳເຮືອນນ້ອງນ້ອຍເດ້. ເຈົ້າແບນຕັບມາເດ້. ໂດຍໆໆໆ ໄມ້ນັ້ນລະ ແຮງຄັກຕິ. ເອີ ຕົວນັ້ນແຫຼະ ຕົວນັ້ນແຫຼະ. ຊື້ກົກລະ 500,000 ເນາະ. ບໍ່ຮອດ ໄມ້ ບໍ່ຮອດບໍ່? ມັນບໍ່ແມ່ນໄມ້ທີ່ເປັນລາຄາຂະໜາດນັ້ນ. ເອີ ບໍ່ຮອດດອກ ແຕ່ວ່າ ເອີ ເປັນລຳງາມຫຍັງງາມແບບຕົ້ນ ຄືແບບແຄ່ອັນສະແໜນບໍ່ ຫຼືວ່າຕະລຶງບໍ່ເນາະ ເຮົາກໍເອົາໄມ້ໄຜ່ນຳແດ່ເນາະ. ແມ່ນໆ. ໂອເຄ ລຳລະ 10,000 ໄມ້ໄຜ່. ແມ່ນ. ເອົາໄປແລ້ວເບິ່ງອັນທຸລະກິດໄປພີ່ນ້ອງ ຄັນມັນຊິເກີດພີ່ນ້ອງເອີຍເນາະ. ຫາທຶນລົງທຶນກ່ອນພີ່ນ້ອງເອີຍ. ຫາທຶນລົງກ່ອນບໍ່? ເອີ ໂດຍໆ ພໍດີເອົາກ່ອນນີ້ຕ້ອງໂຕນີ້ພີ່ນ້ອງ. ເອີ ເອົາ ຍາຍ. ເອີ ໄອ້ຕາ ແມ່ນບໍ່ໄດໂນເສົາເຈົ້າຕະກີ້? ວ່າຍັງວ່າໄດໂນເສົາກູ ໄດໂນເສົາກູ. ມັນຄືຂຽວບາດນີ້ ແມ່ນບໍ່ເນາະ ຂອງອ້າຍບາດນີ້. ເໝືອນຂອງເຂົາ ເຂົາມາເຮັດໃໝ່ວຽກໄອ້ຕາ. ນ້ອຍໝາຍເອົາໄດ້ນີ້ເວີຍ ນີ້ຂອງອ້າຍເດ້ນີ້. ບໍ່? ໂອ້ ຕີກັນຊິເວົ້າບໍ່? ໃຜກໍຢາກໄດ້. ກໍເວົ້າກັນວານນີ້ບໍ່ນີ້? ບໍ່ໄດ້ເດ້ ໃຜກໍຢາກໄດ້ເນາະ ຮ້າຍກັນ. ໂອ້ ປ່ຽນໃໝ່ເນາະ ເພິ່ນຕົກແຕ່ງຕຽງໃໝ່. ເອີ ພໍດີແຫຼະ ຮ້ານຕຽງກໍຢູ່ທາງໜ້ານີ້ໄອ້ຕາ. ຢູ່ນີ້ ຮ້ານກະຈົກລະອຽວນີ້ ເຂົ້າໄປປະມານ 200 ແມັດກໍຮອດແລ້ວກະຈົກ. ເອົາຕຽງກ່ອນບໍ່? ເອົາຕຽງກ່ອນແຫຼະເນາະ. ເອົາຕຽງກ່ອນ. ບໍ່ຢາກຂວາງທາງ. ເອີ ບໍ່ຢາກຖາມ ເບິ່ງໃຫ້ມັນຂ້ອງ ໃຫ້ມັນຫາຍຂ້ອງໃຈນະ ວ່າເທົ່າໃດຕິ? ເຮົາຈັ່ງຊິໄດ້ໂຮມເງິນຖືກເນາະ. ຖາມຜູ້ນັ້ນແບບນັ້ນ ຖາມຜູ້ນີ້ແບບນີ້. ກໍຄືວ່າແຫຼະ ບໍ່ຄືກັນ. ໂດຍ ຂອງບໍ່ແສນລາວໃສ່ຂອງອີຊູຊູໂລດຊີ້ນະ ແບບວ່າປີ ແບບໃນປີຂອງມັນໂລດ. ບໍ່ ອັນນີ້ກັບຮ້ານນີ້ກໍຂອງປີຂອງມັນຄືກັນ ແຕ່ວ່າເປັນຂອງມືສອງ. ມັນມີປີຂອງມັນ ແລ້ວກໍອີຊູຊູໂລດ ເພາະວ່າແວ່ນແຕ່ລະລຸ້ນມັນບໍ່ຄືກັນ. ອາດຊິມາສວມໃຫ້ກັນບໍ່ຖືກເດ້ເນາະ. ບໍ່ຖືກແຫຼະ ໂຕກົງໜ້ອຍກົງຫຼາຍ ແລ້ວກໍປີຂອງລົດເຈົ້າ. ສົມມຸດບາງເທື່ອມັນແມ່ນມືໜຶ່ງນີ້ກໍແມ່ນຢູ່ວ່າ ລຸ້ນນີ້ລຸ້ນຂອງລົດເຈົ້າ ປີຂອງລົດເຈົ້າ ແຕ່ວ່າໃນມຸມນັ້ນມັນຊິວ່າບໍ່ແມ່ນແວ່ນເດີມຂອງລົດເຈົ້າຫັ້ນນະ. ແຕ່ໃນມາເອົາແວ່ນມືສອງແລ້ວມັນຊິຕົງກັນ. ເວລາເຮົາຂາຍເພິ່ນເບິ່ງກໍ ຄັນນີ້ແວ່ນບໍ່ເຄີຍແຕກ. ງ່າຍ ສວມເຂົ້ານະ ເຂົ້າເບິ່ງໃນນີ້ ໂປ້ງ ເນາະ. ຈັກເບິ່ງແນວໃດ ເຮົາກໍບໍ່ເຂົ້າໃຈດອກ ໄດ້ຍິນແຕ່ວ່າເພິ່ນເບິ່ງໃນນັ້ນວ່າ. ອັນນັ້ນລະວ່າບໍ່ ອັນນີ້ລະວ່າ. ແມ່ນແຫຼະ. ໄປໆ ພີ່ນ້ອງເອີຍ ໃສມີຢູ່ບໍ່? ຮະ ມີແຕ່ໂຕສູງເພິ່ນວ່າ. ມີຢູ່ບໍ່ໄອ້ຕາ? ເທີດ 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 ເຢ້ ມີຢູ່ ມີຢູ່. ມີຢູ່ ມີຢູ່ ນີ້ເດ້. ໂອ້ ມີ ມີ. ລາວຢ້ານເດ້ ລາວຢ້ານ ມັນມີແຕ່ໂຕແບບມີຮາວ ເຮົາກໍໄປຕັດຮາວອອກບາດ. ຊິຂຶ້ນນີ້ໄດ້ພໍ່ເອີຍ. ເທີດ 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 ຊື້ແດ່ ຊື້ເຕງແດ່. ເຫຼືອແຕ່ແບບນີ້ບໍ? ເຫຼືອແຕ່ໄມ້ໄຜ່ ໄມ້ທຳມະດານະ ເບິດແຕ່ດົນແຫຼະ. ເຫຼືອແຕ່ແບບໄມ້ໄຜ່. ອໍ ອັນເທົ່າໃດສະແດບໄມ້ໄຜ່ນີ້? 500,000. ອັນໜຶ່ງ 500,000. ໝົດໂຕນັ້ນເທົ່າໃດເກາະ? ໜ່ວຍເທົ່າໃດເກາະ? 350,000. ໂອ້ ເຫຼືອແຕ່ໂຕ 500,000 ນະບາດນີ້. ໂອ້ ໂທ້ ເອົາເບີໄວ້. ມັນຈະໄດ້ກະ 500,000 ກະ ໂອ້ ບໍ່ຕິດໜີ້ໄວ້ແລ້ວ. ໄມ້ທຳມະດາບໍ່ມີ. ຕິດໜີ້ຈຳຫົວໜ້ອຍໄວ້. ເອົາໄວ້ ເອົາໄວ້. ເອົາ ມັນຊິໄດ້ອັນດຽວບາດນີ້. ບໍ່ ເພິ່ນວ່າຕິດໜີ້ນະ ວ່ານ້ອຍ ວະ. ຈຳເປັນແຫຼະຊະ. ແຕ່ມັນມີລາຄາອັນນີ້ນະ. ໂດຍ. ມັນເປັນແບບເພິ່ນເທິງໄວ້ອັນຢູ່ກຳຫັ້ນນະ ນີ້ນະ ມັນກໍເລີຍແພງ. ໂດຍ. ເຮັດຍາກເດ້. ແມ່ນ. ຊິໄດ້ອັນໜຶ່ງບາດຕິດບາດມືຄື ເຮັດເອງບໍ່? ແຕ່ວ່າຄື ເວົ້າບໍ່ເບິດໂລດ ແຕ່ວ່າຄືເຮັດສົ່ງນີ້ເທົ່າໃດນີ້ ຈັກຊື້ສົ່ງ? ຮະ? ແຕ່ວ່າແບບເຂົາມາສົ່ງເຈົ້າ ຂ້ອຍ ໄດ້ກຳໄລໜ້ອຍດຽວ. ຂ້ອຍກໍວ່າ ບໍ່ ເຮົາຢາກເຮັດອັນໃໝ່ ເຮົາຊິສົ່ງໃຫ້ນະ. ຮັບບໍ່? ຂ້ອຍມີເຈົ້າ ຂ້ອຍຮັບ. ເຮົາຊິໃຫ້ຊ່ຳນີ້ເຈົ້າໂຕ 200,000 ໄດ໋. ເອົ້າ ເຈົ້າຊິບໍ່ເອົາບໍ່? ບໍ່. ເອົ້າ ບໍ່ໄຫວ. ນັ້ນແຫຼະ ຊື້ເທື່ອໜຶ່ງກໍເຄີຍເດືອນ ເພິ່ນຊິຂາຍອອກ. ເອົາແລ້ວ ຫາໄດ້ຂາຍກັນບໍ່ໄດ້. ຫາກຢູ່ໃສກໍບໍ່ມີໄດ໋ ມີແຕ່ຢູ່ນີ້ຢູ່ດຽວ. ຫາກຄືນານໄດ້ຂາຍແທ້ຊັ້ນ. ເວົ້າແລ້ວ ຊື້ເທື່ອໜຶ່ງກໍ 10 ປີກໍຍັງບໍ່ທັນ. ປະມານນັ້ນ. ວົນນີ້ເດ້. ເຮັດໄດ້ຊະ. ມີພວກຄືພາມາ ເຂົາເຈົ້າຊື້. ຫຼຸດໄດ້ເທົ່າໃດເອື້ອຍ? ບ່ອນຂາຍ 480,000. ບໍ່ ມີຫຼຸດກວ່ານັ້ນອີກບໍ່? ເຮົາຢາກໄດ້ສອງຫັ້ນນະ ກອງອັນນີ້. ອາດຈະບໍ່ມີ. ແລ້ວໄປແລ້ວເຮົາຕັດອອກໜ້ອຍໜ້ອຍເນາະ. ຢາກຕັດອອກກໍຕັດ ບໍ່ຢາກຕັດກໍມັນບໍ່ເປັນຫຍັງດອກ ໄວ້ເທີງບ່ອນມັດໝູ່. ເພາະວ່າ ໄວ້ອັນ ມັນ ບໍລິຈາກໃຫ້ຄົນບໍ່? ຊື້ໄວ້ອັນຊ່ວຍເຫຼືອຄົນບໍ່? ແມ່ນ. ມັນຊິໄດ້ບຸນຫຼາຍ. ເພາະວ່າເຮົາບໍ່ຢາກຕັດກໍມັນງ່າຍເດ້ ນ້ອງນິວເຮັດມັດ ມັດຫຍັງໄດ້ກໍມັນ ແມ່ນຢູ່. ນອນຢູ່ ແຕ່ວ່າ ດຽວເບິ່ງລາຍເບິ່ງເງິນກ່ອນພີ່ນ້ອງເອີຍ. ແທ້ຕາ ເງິນນີ້ບໍ່ພໍເດ້. ບໍ່ ເພິ່ນນັ່ງກໍພໍແລ້ວ. ເນາະ. 480,000. ແຕ່ວ່າຕິດໜີ້ເພິ່ນກໍຢາກເອົາໂຕເຈົ້າໄວ້. ຄັນເອົາໄວ້ກໍລ້ຽງເຮົາກໍໄຄຢູ່ ຊິນອນຢູ່ນີ້ແຫຼະເຮົາກໍ. ຢ້ານເພິ່ນເອົາໄປດຳໄຮ່ດຳນາພຸ້ນນະ. ຢ້ານແນວນັ້ນນະ. ມາເອີຍ ມາເອົາສອງອັນມາ. ເຮັດຈັ່ງໃດກະ ມັນໄດ້ມາແລ້ວເດ້ ໄກຊ້ຳມາກະ. ບໍ່ເລືອກນະ ເອົາສອງໜ່ວຍນີ້ແຫຼະ. ຍັງຊິເບິດຢູ່ບໍ່? ມີວິທີເອົາຄືນໃຫ້ຢູ່ບໍ່? ມີ. ໄປ ຫາມຊ່ອຍ ຖ້າຫາມຊ່ອຍກະຫຼຸດກະເທຖົງນະ. ສອງອັນ ສອງໜ່ວຍຕົກເທົ່າໃດບາດນີ້? ໂຕ 480,000. ແລ້ວກໍງາມແມ່ນຄວາມລາວເວົ້າເດ້. 480,000 ກະເທົ່າໃດ? 480,000. 960,000. 960,000 ກະເອົາອອກ 10,000 ນະ ໃຫ້ 950,000. ໂອເຄ ແມ່ນແຫຼະ 960,000. ຄັກບາດນີ້ພີ່ນ້ອງເອີຍ. ໂອ້ ຫຼໍ່ຊະດ້ວຍລາວກະ. ພີ່ນ້ອງເອີຍ ພໍໄດ້ຫຍອກກັບແມ່ຄ້າ. ເບິ່ງ ໄປເປີດລົດໃຫ້ກ່ອນ. ຫຼືວ່າແບບບໍ່ເປີດບໍ່ງ່ອຍ ບໍ່ໄດ້ເດ້ເນາະ ມັນສອງໜ່ວຍ ຕ້ອງໄດ້ເປີດ. ແລ້ວໂຕໜຶ່ງກວບລົງ. Thank you. ເອົາຕັ້ງເລີຍ. ໂຕນີ້ເອົາຂຶ້ນເລີຍ. ກິນແລ້ວບໍ່? ວ່າເຮັດແບບນີ້ກໍໄດ້ສອງໜ່ວຍຄືກັນນາຍເອີຍ. ອີກໜ່ວຍໜຶ່ງແຫຼະ. ບໍ່ ອີກໜ່ວຍໜຶ່ງວາງທາງກົ້ນເລີຍ. ໄດ້ບໍ່? ໄດ້ ເອົາໄປ. ນີ້ເດ້. ເອົາເນາະ. ແມ່ນໆ. ເຮີ້ຍ ພີ່ນ້ອງເອີຍ ໄດ້ແລ້ວ. ອີກໜ່ວຍໜຶ່ງກໍມາວາງແບບນີ້ເລີຍ. ໄດ້ຢູ່ ໄດ້ຢູ່. ແລ້ວກໍຈົກອັນນີ້ກໍໃສ່ຫັ້ນ. ໂອ້ ລົດເຈົ້າຊິບິນໄດ້ໄປຈັກອ້າຍ ມີປີກສອງເບື້ອງ. ໄອ້ ບໍ່ຕູ້ກໍຮອດເດ້. ມີຂາຄ້ຳຢູ່. ບໍ່ ອີກ ເອົາມາໃສ່ອີກອັນໜຶ່ງເລີຍ ເຮົາມັດເອົາບັດນີ້. ມັນຄັກເບິດຄູ່ອັນ. ງາມເບິດແລ້ວເດ້ ຕ້ອງໄດ້. ຮຶບ ຮຶບ ອໍ ໂອເຄເລີຍ. ເຊັງ ໂຕນີ້ບໍ່ລົ້ມໄມ້ ອ້າວ ໂຕນີ້ຄາ. ກວບບໍ່ລະ? ໂຕນີ້ ຕີອອກກ່ອນບໍ່? ໂຕນີ້ກວບກໍໄດ້. ບໍ່ ຫຼືວ່າໂຕນີ້ສະຫຼຽງທາງຍາວໄດ້ຈັກ? ຮະ? ໂຕນີ້ສະຫຼຽງທາງຍາວໄດ້. ບໍ່ໄດ້ອ້າຍ ກວບໜ້າມັນລົງພື້ນໄດ້ ກວບໜ້າມັນລົງພື້ນ ເອົາກໍໄດ້ ເອົາຂາມັນຊີ້ຂຶ້ນ. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນແລ້ວ. ຄັນວ່າບໍ່ຢາກເຮັດກໍເອົາທາງຍາວແລ້ວກະປ່ຽນໃໝ່ ປ່ຽນໃໝ່ ປ່ຽນໂຕນັ້ນຍິງຍາວມາບາດນີ້. ເອົາມາ ເອົາມາ ລົງ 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 ລົງ. ບໍ່ ໄດ້ແລ້ວບໍ່ຊະ? ຄືກວບກົບໃສ່ກັນນີ້ນະ ຢ່າມັນຄາຄານເດ້. ບັດເບກລົດແລ້ວເຮົາຢ່າມັນຕຳເຂົ້າອັນລົດເຈົ້າໄດ໋ ຄະແນນເຮັດແນວນີ້ຫະ. ມັດເນາະ. ເຮົາຕ້ອງເອົາໂຕນີ້ປິ່ນສະຫຼຽງຂ້າງແບບນີ້ບາດນີ້ ມັນຈະກວບກັນໄດ້. ຈະວ່າເອົາເຂົ້າຍາວ ຈະວ່າເອົາເຂົ້າຍາວທີ່ໄດ້. ແມ່ນໆ ໄດ້ ໄດ້ ຄວາມໝາຍແນວນັ້ນແຫຼະ ກວບໃສ່ກັນນະ. ເອົາໂຕນີ້ອອກໄປ. ໄດ້ເນາະ. ໝູນເລີຍຕາ ຂຶ້ນເທິງ ເດີ. ຄົນລະຂ້າງໄວ້ ມັນຢູ່ຂ້າງນີ້ເນາະ. ໂອເຄ ເອົາຂຶ້ນເລີຍ ຕູດເຂົ້າບັດ. ຫາກິນເຂົ້າມາຍ່ອຍເນາະ. ໜ່ວຍໜຶ່ງແຫຼະ ປະກົບລົງໄດ້. ແມ່ນ ໜ່ວຍໜຶ່ງປະກົບລົງບາດນີ້. ເອົາແບບນີ້ບໍ່ບາດນີ້? ແມ່ນ. ໄປເບິດແມ່ຄ້າ ແມ່ຄ້າກໍບໍ່ເອົາຜົວຈັກເທື່ອ. ລາວເກັ່ງທີ່ສຸດນີ້ແຫຼະ ເອົາ ຢ້ຽມ ເປະເວີບາດນີ້. ເດັດໆ ຂຶ້ນມາ ໂອເຄ. ບາດນີ້ເຮົາປິດຝາທ້າຍກໍໄດ້. ໂອ້ ບໍ່ໄດ້ເນາະ ຂ້າມບໍ່ໄດ້. ເອົາເຊືອກມາມັດບັດ. ລົງໄອຣີກໍກາດຂອງນີ້. ແມ່ນ. ໂອ້ ເອົາຫຍັງເກາະ? ກະຈົກ. ກະຈົກຫຍັງ? ເອົາເປັນປະຕູນະ ປະຕູ ປະຕູກະຈົກ. ໄປຊື້ຢູ່ໃສບັດ? ເຊໂນພຸ້ນ. ລາວຈ່າຍເງິນໄປແລ້ວ. ໃຊ້ລຸ້ນກະຈົກຜູ້ບໍ່? ອໍ ໂດຍ ໂທ້ ຜົມຢ້ຽມນະບໍ່ໄດ້ ລຶກອີ່ຫຼີນີ້ ຢ້ຽມກະຈົກ. ຂ້ອຍບັດເລື່ອງມັດບໍ່ຖະໜັດປານໃດ. ໄປໆ ຈັ່ງວ່າກັນພີ່ນ້ອງເອີຍເນາະ. ແກ້ແມ່ນບໍ່? ໂດຍ ໂດຍ ແກ້ຖະໜັດຢູ່. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000. 50 ພັນຢູ່ໃດ ໝົດແລ້ວ ເຫຼືອແຕ່ໃບດຽວ ເຂົາຫຼອກເຮົາກະ ຖອນມາ ໝົດແລ້ວ. ເອີຍ ໂຕລາຄາພໍທັງບັດເບິດກ່ອນ. ເຈົ້າເຊື່ອບໍ່ວ່າບ່າວແສນກໍເຮັດຫຍັງເຮຍ ເຮັດຕຽງນີ້ ຕົກແຕ່ລົດບໍ່ຊວນເມືອ. ອໍ ໂດຍ ອ້າຍຈະຕ້ອງໄດ້ຖ່າຍຮູບກັນ ໃນອັນແບບວ່າມາແລ້ວຈະມີປົກຄລິບເຮົາ ໜ້າເຮົາຊິໄດ້ ບໍ່ ປົກຄລິບ. ເອີ ຫຼາຍບໍ່ຄ່ອຍມີ. ເອີ ຫຼາຍບໍ່ຄ່ອຍມີ ຂອບໃຈ. ໄປ ເດີນທາງ. ໂອ້ ໃຄຈະໄດ້ບ່າວຕ້າ ເພາະວ່າບ່າວນິວບໍ່ມີລົດ ພີ່ນ້ອງເອີຍເນາະ ບ່າວນິວບໍ່ມີລົດແລ້ວ ພີ່ນ້ອງເອີຍ ບາດນີ້ຫາເງິນຊື້ລົດໃໝ່ກ່ອນ ເພາະວ່າລົດຄັນນັ້ນກໍເປັນລົດພໍ່ລົດແມ່ ພີ່ນ້ອງເອີຍເນາະ ມັນກະ ເຮົາກະວ່າຈັ່ງໃດ ເຮົາເລີ່ມໃຫຍ່ເລີ່ມເຕ ເອີ ສົ່ງອັນນັ້ນແລ້ວບໍ່? ສົ່ງຢາ ໄວ້ໃຫ້ເນາະ. ເອີ ພໍມີມີດມີງ່າວພ້ອມ ອັນຕະລາຍເດີ ບາດທຸກມື້ນີ້ເດີ ພີ່ນ້ອງເອີຍ ຜູ້ ໜຶ່ງບໍ່ກ້າເດ້ ຜູ້ຖື ໂອ້ຍ ຊູມເບິ່ງປາກໃຫ້ຕາອີກ ໃສ່ນ້ຳມັນເດີບ່າວຕ້າເດີ. ໂດຍ ເອີ ບໍ່ ເອົາເຊີນເລີຍບໍ່? ເອົາ ອໍ ຜູ້ຈັບມີດຈັບພ້າ ເອົ້າ ມີແຕ່ບ່າວຕ້າມ້ຽນໃສ່ນ້ຳມັນເດີ ໂຕນີ້ເດີ. ໃຫ້ດຽວນີ້ເລີຍບໍ່? ເອີ ໃຫ້ດຽວນີ້ແຫຼະ ເຮັດຈັ່ງໃດຊະ 1000 ບາດ ແຕ່ວ່າ 1000 ບາດນະ ເພິ່ນໄລ່ມີແຕ່ 680,000 ເຮົາໃຫ້ 700,000 ເລີຍ. ໂດຍ ບໍ່ເປັນຫຍັງ. ຂອບໃຈ ຂອບໃຈ. ໂດຍ ຍັງໃຫ້ຫຼາຍປານນີ້ພີ່ນ້ອງເນາະ. ເອີ ສ່ວນທີ່ເຫຼືອກໍເກັບໄວ້ຊື້ນ້ຳຊື້ໃນ ພໍໄດ້ຍວດໄປອີກກັນ ພໍດີໄດ້ສອງມື້ສາມມື້ເນາະ. ເອີ ໄດ້ມື້ສອງມື້. ເອີ ແຕ່ລະມື້ກໍເຂົ້າເງິນກັນໄປພີ່ນ້ອງເອີຍເນາະ ຄົນລະແສນ ຄົນລະໃດ ຄົນລະ 200 ບາດນະ ແຕ່ລະມື້ພີ່ນ້ອງເອີຍ. ຂີ່ລົດຈັກກໍພໍໆປານດຽວກັນນະ. ໂດຍ ເອີ ເວົ້າເລື່ອງປ່ຽນລີນບາດນີ້ ຮອດແລ້ວເດ້ເນາະ ກາຍແລ້ວ. ຍັງໄດ້ຢູ່ ເພາະວ່າລີນນັ້ນ ອ້າຍປ່ຽນແລ້ວລີນ. ບໍ່? ເອີ ຕົວນ້ຳມັນພາວເວີ ນ້ຳມັນເຟືອງຖອກເຟືອງຖ່າຍ ມັນອາດຊິປ່ຽນເທື່ອລະຢ່າງນະ ແຕ່ວ່າປ່ຽນປຶບບາດດຽວນັ້ນມັນແພງ. ຄັນເວົ້າຄວາມເປັນຈິງແລ້ວກະ ນ້ຳມັນເຟືອງຖ່າຍນີ້ ມັນກະບໍ່ໝົດອາຍຸຫຍັງອະ. ອ້າຍ ເຈົ້າວ່າຈະເບິ່ງແວ່ນ. ເອົາ ມັນຄົນລະທາງແລ້ວບໍ່? ພຸ້ນແຫຼະ ທາງຫຼັງເຮົາ. ເອີ ຢ່າແລ້ວ ບັດມາແລ້ວ ໄປ ໄປ ຢ່າເມືອ. ເອີ ຢ່າ ຢ່າ ເອີ ມື້ໜ້າ ຂ້ອຍຍັງບໍ່ມີເງິນປ່ຽນມັນດອກ. ເອີ ໂທມີໂລດ ຮອດ 5000 ຈຶ່ງມາຖາມ. ເອີ ຂ້ອຍຍັງບໍ່ມີເງິນປ່ຽນມັນ. ໄປພີ່ນ້ອງເອີຍ ກັບເມືອກ່ອນບັດນີ້ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ພົບພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາໄປກ່ອນແລ້ວພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີເນາະ ຂອບໃຈເພິ່ນຫຼາຍໆເດີ. ໂດຍ ເພິ່ນເອົາໃຫ້. ຂອບອົກຂອບໃຈແມ່ພອນພັນຫຼາຍໆເນາະ. ໂດຍ.